ເຖົ້າຫັ້ນນະ ເຫັດນະ ສາມຄາບແລ້ວເດີເຈົ້າ. ຜັກກະເໝາະປະຜູ້ເຖົ້າເທົ່ານັ້ນລະ ຜັກອີຫີນ ຜັກປອດ. ມັນເໝືອນກັນກັບໄຂ່ໂຫນກະປານນັ້ນ. ພໍ່ແມ່ແຕ່ເກົ່າກໍເວົ້າໄຂ່ຄ້ອນນອນເຈາະແຕ່ເກົ່ານະ. ມາ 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 ມາກິນນຳເດີ. ອາກາດ ຂຶ້ນຮອດພໍ່ ຂຶ້ນຮອດແມ່ ແຕ່ພໍ່ຂ້ອຍນະກິນເທົ່າໃດ ລ້າງແຊ່ນ້ຳເກືອຈັກເທື່ອ ຫາບໍ່ມີແລ້ວ ບໍ່ມີເຄມີແລ້ວ ໜອງອັນນີ້ນະ ໜອງບໍ່ມີນ້ຳໄຫຼເຂົ້າ ໜອງທຳມະຊາດ. ມາແມ່ເຈົ້າ. ເໝາະປະຜູ້ເຖົ້າ. ມາ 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 ແຊບແທ້. ຄັກເນາະ. ໂອ້ຍ ມາເກັບຜັກທຳມະຊາດ ພວກເຈົ້າ ຂຶ້ນມາແຕ່ຕະຫຼາດ ມາເອົາຜັກຂີ້ເຫຼັກ ສັ່ງຊື້ຜັກຂີ້ເຫຼັກຫັ້ນນະ ຜັກປອດມັນນຳປົງໄມ້ນີ້ ປອດສານພິດ ແຕ່ເມື່ອກີ້ກະປົ່ນກັບແຈ່ວນະ. ໂອ້ຍ ອີ່ຮອດອີ່ພໍ່ອີ່ແມ່ເອີຍ ຄືຮອດອີ່ພໍ່ອີ່ແມ່ເດ້. ເບິ່ງແດ່ຫັ້ນນະ ງາມແທ້ເດ້ຫັ້ນນະ ເຫັນບໍ່ພວກເຈົ້າ? ກໍຊິລົກເມືອເຊນຳເປັນ ໂຊໄປເລີຍ. ຂ້ອຍລະມັກຜັກມັກໝີ່ຊະ ຂ້ອຍຄວາຍມາເກີດຂ້ອຍນະ ຫັ້ນນະ. ເບິ່ງແຕ່ກໍສູ ຜັກປອດນະ ເບິ່ງເດ້ຫັ້ນນະ ນຳຫື່ນໃໝ່ນະ ຜັກຫຍັງ ຜັກອີຫີນມາ ປ້າ ນະ ເບິ່ງກໍຜັກອີຫີນກະ ຊ້ຳຫຼັກກິນ ມັນມີແມ່ນຜັກອີຫີນ ຜັກບ່ອນເຕົ້າ ມັນກະແຊບ. ເອົ້າ ເຫັນຍາຍຍືນເອົາໄປກິນ. ກິນແຊບກັບເປັນໃໝ່. ຖົງກໍບໍ່ເອົາມາເນາະ. ໂຢ ເຮີ້ຍ ພໍແລ້ວ. ເອົ້າ ພໍແລ້ວ. ກິນຫຼາຍ ກິນຫຼາຍຫຼາຍ. ມາເກັບຊື້ຢູ່ຫຼັກ 6 ພີ້ນີ້ນະ ເຈົ້ານີ້ເຈົ້າໜຶ່ງ ເຈົ້າທີໜຶ່ງເອົາເມືອແລ້ວ ບັດນີ້ເຈົ້າທີສອງນະມາເອົາດຽວນີ້ແລ້ວ ເຈົ້ານີ້ ເກັບຊື້ຜັກຂີ້ເຫຼັກ. ຄົນຊິໂລຍບໍ່ໄດ້ຍາກ ຂາຍຂີ້ກະໂລຍ ເວົ້າໄປເພິ່ນເວົ້າໄປໃຫ້ມັນເມີຍ ເພິ່ນນະສູ້ ອັນນັ້ນຊອດໜ້ອຍເອີນດີກວ່າເດີ. ເທົ່ານັ້ນແລ້ວ ຈົບ. ຈັກໂຕເລີເປັນໂຕເລີບໍ່ຈັກເລີຍ ບໍ່ໄດ້ຊໍ ຖ່າຍໄປຊະບໍ່ປິຊະບໍ່ເລກ ເທົ່ານັ້ນລະຈົບ. ມາຕິກຕິກ ເອົາມາດຽວນີ້ ເອົາມາດຽວນີ້ ໂອ້ໂຫ ນີ້ ວັດປ່ານີ້ນະ ຜັກຂີ້ເຫຼັກວັດປ່າຈະເລີນສຸກ ຫຼັກ 6 ແຖວນັ້ນແຫຼະນີ້ ວັດຍາພໍ່ທົ່ງຢູ່ແຕ່ເກົ່າເດ້ພວກເຈົ້າ. ຄັກລະບໍ່ ລາຍມັນ ນີ້ ຫັ້ນເດ ເບິ່ງເອົາລະ. ເມື່ອກີ້ນີ້ໃນບ້ານນີ້ ອັນນີ້ເຮືອນຄືນີ້ເດ້ ເຮືອນລາວກໍນັ້ນເດ້ ເດ້ ຝາກກຳແພງເຮືອນກ່ອນ ລາວໄປກີບເພີ ນີ້ ແນວນັ້ນລະຊິເຈົ້າ ເທົ່ານັ້ນລະຈົບ. ເຄີຍກິນຢູ່ບໍ່ ຜັກອີຫີນ ຜັກອັນປອດນີ້ນະ? ສ່ວນຫຼາຍຄົນອີສານເດີກິນຄືກັບຄົນລາວນະ ໄທແທ້ເຂົາກໍບໍ່ກິນດອກ. ຄົນລາວກັບຄົນອີສານນີ້ ໂອ້ຍ ຮີເດໂລເມເຊວ ພວກເຈົ້າເອີຍ ກິນຄືກັນນະ. ຜັກທຳມະຊາດ ຝົນຕົກແລ້ວມັນລະໂຫຫັ້ນຕິເນາະ ໜອງນະ. ຂ້ອຍໄປເອົາຜັກຂີ້ເຫຼັກ ຂ້ອຍຮັບຊື້ຂີ້ເຫຼັກເດ້ ຕົວນີ້ແກ່ແລ້ວ ຜັກປອດ ໂອ້ຍ ຄັກແທ້ໆເຈົ້າ ຄວາມມັນຄັກ.